ຂ້ານ້ອຍກໍຢາກຈະຂອບຄຸນພະເຈົ້າສຳລັບໂອກາດມື້ນີ້ເນາະ ທີ່ໄດ້ຮັບໂອກາດ ແລະກະໃນການແບ່ງປັນພະຄຳຂອງພະເຈົ້າ. ກ່ອນເຮົາທີ່ຈະເຂົ້າສູ່ພະຄຳຂອງພະເຈົ້າ ຢາກຈະໄດ້ອະທິຖານອີກຄັ້ງໜຶ່ງເນາະ ຂໍການຊົງນຳພາທີ່ມາຈາກພະເຈົ້າ ສຳລັບໃນການຟັງເທດສະໜາໃນເຊົ້າມື້ນີ້ ກໍຂໍພະເຈົ້າທີ່ຈະນຳພາທັງຜູ້ເທດ ແລະກະຜູ້ຟັງເນາະ ທີ່ຈະເຂົ້າໃຈເຖິງຖ້ອຍຄຳຂອງອົງພະຜູ້ເປັນເຈົ້າ. ເຮົາອະທິຖານດ້ວຍກັນ. ພະເຈົ້າພະອົງ ລູກຂອບຄຸນພະເຈົ້າສຳລັບພະຄຸນ ແລະ ຄວາມຮັກທີ່ມາຈາກພະເຈົ້າພະອົງ. ລູກຂອບຄຸນພະເຈົ້າສຳລັບເຊົ້າມື້ນີ້. ຂອບຄຸນພະເຈົ້າທີ່ພະເຈົ້າໄດ້ນຳພາຊີວິດຂອງຂ້າພະເຈົ້າທັງຫຼາຍ. ໃນເຊົ້ານີ້ລູກໄດ້ນະມັດສະການພະອົງເຈົ້າ, ໄດ້ສັນລະເສີນພະອົງ ແລະກໍຈະຟັງຖ້ອຍຄຳທີ່ມາຈາກພະອົງ. ຂໍພະເຈົ້າຊົງເປີດຕາໃຈ, ອະທິຖານເພື່ອຂໍພີ່ນ້ອງຂ້າພະເຈົ້າທີ່ຈະໄດ້ມີຄວາມເຂົ້າໃຈໃນຖ້ອຍຄຳຂອງພະອົງ. ລູກຂອບຄຸນພະເຈົ້າພະອົງ, ຂໍມອບຄຳອະທິຖານນີ້ໄວ້ການຊົງນຳພາທີ່ມາຈາກພະເຈົ້າ. ຂໍມອບການເທດສະໜານີ້ໄວ້ການຊົງນຳພາທີ່ມາຈາກພະອົງ. ອະທິຖານໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ອາເມນ. ໃນເຊົ້າມື້ນີ້ ຂ້ານ້ອຍຢາກຈະຂອບຄຸນພະເຈົ້າ ແລະກໍຢາກຈະນຳພະຄຳຂອງພະເຈົ້າໃນລູກາບົດ 5 ຂໍ້ 5. ພະຄຳພີຕອນນີ້ພີ່ນ້ອງເອງຈະຄຸ້ນເຄີຍດີຢູ່ລະເນາະ, ເປັນພະຄຳພີທີ່ເວົ້າເຖິງທີ່ພະເຢຊູຄຣິດໄດ້ເວົ້າກັບເປໂຕນະ ຕອນທີ່ເປໂຕລາວຫາປາມາແລ້ວລາວເມື່ອຍເນາະ ແລະກໍສຸດທ້າຍເມື່ອເປໂຕເຊື່ອຟັງພະຄຳຂອງພະເຈົ້າ ກໍເລີຍເຮັດໃຫ້ເປໂຕສາມາດຈັບປາໄດ້ຫຼາຍ. ໃນການເທດສະໜາຂອງມື້ນີ້ ຂ້ານ້ອຍໄດ້ຕັ້ງຄຳຖາມຂຶ້ນວ່າ ເປັນຫຍັງຕ້ອງຂັດ? ອັນນີ້ຄືສິ່ງທີ່ ຄຳວ່າຂັດທີ່ນີ້ໝາຍເຖິງວ່າ ສິ່ງທີ່ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈວ່າ ຕອນທີ່ພະເຢຊູບອກໃຫ້ເປໂຕຢ່ອນມອງລົງໄປ ແຕ່ວ່າເປໂຕຂັດ ນັ້ນກໍຄືບໍ່ຢາກເຮັດໃນຕອນຕົ້ນ. ນີ້ຄືທີ່ມາຂອງຫົວຂໍ້ວ່າເປັນຫຍັງຕ້ອງຂັດເນາະ, ໃຫ້ພີ່ນ້ອງເຂົ້າໃຈໃນຫຼັກການວ່າເປັນຫຍັງຕ້ອງຂັດ. ໃນລູກາບົດ 5 ຂໍ້ 5 ເນາະ, ບາງເທື່ອໃນຊີວິດຂອງພວກເຮົາ, ພວກເຮົາກໍພະຍາຍາມສຸດກຳລັງແລ້ວ, ແຕ່ຜົນກໍຍັງບໍ່ເປັນຢ່າງທີ່ພວກເຮົາໄດ້ຫວັງໄວ້. ພວກເຮົາອະທິຖານ, ພວກເຮົາໄດ້ຮັບໃຊ້ພະເຈົ້າ, ພວກເຮົາອົດທົນ, ແຕ່ໃນໃຈກໍຮູ້ສຶກເມື່ອຍ ແລະ ທໍ້ໃຈ. ບາງຄັ້ງພວກເຮົາອາດເວົ້າຄ້າຍຄືກັບເປໂຕວ່າ, ພະອາຈານເອີຍ, ພວກຂ້ານ້ອຍໄດ້ຫາປາມາໝົດຄືນແລ້ວ ຈົນອິດເມື່ອຍ ແລະ ບໍ່ໄດ້ຫຍັງເລີຍ. ນີ້ຄືບົດນຳທີ່ຢາກໃຫ້ພີ່ນ້ອງໄດ້ເຂົ້າໃຈວ່າ ໃນຊີວິດການເປັນຄຣິສຕຽນຂອງເຮົານີ້, ເຮົາຕໍ່ສູ້, ເຮົາດີ້ນລົນ, ເຮົາພະຍາຍາມຈົນສຸດກຳລັງແລ້ວ. ເໝືອນກັບທີ່ເປໂຕເອງ, ລາວກໍພະຍາຍາມສຸດກຳລັງຂອງລາວແລ້ວ ໃນການຫາປາຈົນໝົດຄືນ, ແຕ່ລາວກໍມີຄຳທີ່ອອກມາຈາກປາກຂອງລາວວ່າ, ພະອາຈານເອີຍ, ພວກຂ້ານ້ອຍໄດ້ຫາຕະຫຼອດຄືນຈົນອິດເມື່ອຍ ແລະ ບໍ່ໄດ້ຫຍັງເລີຍ. ຊີວິດໃນການເປັນຄຣິສຕຽນຂອງເຮົາຄືກັນ, ບາງຄັ້ງໃນການຕິດຕາມພະເຈົ້າ, ເຮົາອາດຈະຮູ້ສຶກເມື່ອຍ, ອາດຈະມີຄຳຕໍ່ວ່າ, ອາດຈະຢາກຈະເວົ້າກັບພະເຈົ້າ. ແຕ່ນີ້ໃຫ້ພວກເຮົາມາວິເຄາະດ້ວຍກັນເນາະ, ໃນລູກາບົດ 5 ຂໍ້ 5 ຂ້ານ້ອຍຈະອ່ານສູ່ພີ່ນ້ອງຟັງເນາະ. ໃນລູກາບົດ 5 ຂໍ້ 5 ກ່າວວ່າ, ພະອາຈານເອີຍ, ພວກຂ້ານ້ອຍໄດ້ຫາຕະຫຼອດຄືນຈົນອິດເມື່ອຍ ແລະ ບໍ່ໄດ້ຫຍັງເລີຍ, ແຕ່ເພື່ອເຫັນແກ່ທ່ານບອກ, ຂ້ານ້ອຍກໍຈະຢ່ອນມອງລົງຕາມຄຳຂອງນາຍ. ຂໍ້ນີ້ຢາກໃຫ້ເຮົາໄດ້ເຫັນຢູ່ສອງປະເດັນດ້ວຍກັນ. ປະເດັນທີໜຶ່ງກໍຄືວ່າ ເປໂຕເປັນຄົນຈິງໃຈ. ລາວບໍ່ໄດ້ປິດບັງເລື່ອງຂອງຄວາມອິດເມື່ອຍ ຫຼື ຄວາມຜິດຫວັງ. ລາວບອກຕາມຄວາມຈິງວ່າ ພວກຂ້ານ້ອຍຫາປາໝົດຄືນ ແຕ່ບໍ່ໄດ້ຫຍັງເລີຍ. ນີ້ແມ່ນພາບຂອງມະນຸດເມື່ອພະຍາຍາມຫຼາຍແລ້ວບໍ່ເຫັນຜົນ, ໃຈກໍອ່ອນກຳລັງລົງ. ປະເດັນທີສອງ, ເປໂຕບໍ່ໄດ້ຢຸດຢູ່ທີ່ປະສົບການຂອງຕົນເອງ. ລາວເວົ້າວ່າ, ແຕ່ຂ້ານ້ອຍກໍຈະຢ່ອນມອງລົງຕາມຄຳຂອງນາຍ. ຄຳວ່າແຕ່ນີ້ສຳຄັນຫຼາຍ. ຈາກປະສົບການໄປສູ່ຄວາມເຊື່ອ, ຈາກຄວາມອິດເມື່ອຍໄປສູ່ການເຊື່ອຟັງ ແລະ ເຫດຜົນຂອງມະນຸດໄປສູ່ພະຄຳຂອງອົງພະເຢຊູຄຣິດເຈົ້າ. ຂ້ານ້ອຍໄດ້ມີຄຳຖາມວ່າ ເປັນຫຍັງໃນຕອນທຳອິດເປໂຕຈຶ່ງບໍ່ພ້ອມທີ່ຈະເຊື່ອຟັງອົງພະເຢຊູຄຣິດເຈົ້າ? ເປັນຫຍັງຕອນທຳອິດ ຕອນທີ່ພະເຢຊູບອກວ່າ ເປໂຕ, ຢ່ອນມອງຂອງເຈົ້າລົງໄປທີ່ນ້ຳເລິກ, ແຕ່ເປໂຕບໍ່ຍອມເຮັດທັນທີ? ຂ້ານ້ອຍໄດ້ວິເຄາະແລ້ວວ່າ ມີຢູ່ເຈັດປະເດັນດ້ວຍກັນ. ຖ້າພວກເຮົາເບິ່ງພາບເຫດການນີ້ໃຫ້ຊັດເຈນ, ພວກເຮົາຈະເຂົ້າໃຈຫົວໃຈຂອງເປໂຕຫຼາຍຂຶ້ນ. ໃນສາຍຕາຂອງຄົນທົ່ວໄປ, ພະເຢຊູເປັນບຸດຂອງໂຢເຊບ ແລະ ເຕີບໃຫຍ່ໃນຄອບຄົວຂອງຊ່າງໄມ້. ຜູ້ຄົນຮູ້ຈັກພະອົງໃນພາບນັ້ນ. ຫຼາຍຄົນເຫັນພະເຢຊູວ່າພະອົງເກີດໃນຄອບຄົວຂອງໂຢເຊບ ແລະ ເປັນລູກຂອງຊ່າງໄມ້. ດັ່ງນັ້ນ ວິຖີຊີວິດຂອງອົງພະເຢຊູຄຣິດເຈົ້າຈຶ່ງກ່ຽວຂ້ອງກັບເລື່ອງຂອງຊ່າງໄມ້, ບໍ່ກ່ຽວຂ້ອງກັບເລື່ອງຂອງການຫາປາ. ຖ້າເບິ່ງໃນມັດທາຍບົດ 13 ຂໍ້ 55 ແລະ ມາລະໂກບົດ 6 ຂໍ້ 3. ແຕ່ເປໂຕບໍ່ແມ່ນຊ່າງໄມ້. ພີ່ນ້ອງເຂົ້າໃຈເນາະ, ເປໂຕບໍ່ແມ່ນຊ່າງໄມ້. ລາວເປັນຊາວຫາປາ. ລາວຄຸ້ນເຄີຍກັບນ້ຳ, ຄຸ້ນເຄີຍກັບມອງ, ຄຸ້ນເຄີຍກັບເວລາທີ່ອອກໄປຫາປາ ແລະ ຄຸ້ນເຄີຍກັບວິຖີຊີວິດໃນທະເລ. ດັ່ງນັ້ນ ຊີວິດຂອງພະເຢຊູກັບຊີວິດຂອງເປໂຕມັນຄົນລະເລື່ອງ, ມັນຄົນລະມຸມມອງ. ດັ່ງນັ້ນ ເມື່ອພະເຢຊູບອກໃຫ້ລາວເອົາເຮືອອອກໄປອີກ ແລະ ຢ່ອນມອງລົງໃນລູກາບົດ 5 ຂໍ້ 4 ຂໍ້ 5 ມັນບໍ່ແປກເລີຍທີ່ໃນໃຈຂອງເປໂຕຈະມີການຕໍ່ສູ້. ແນ່ນອນແລ້ວພີ່ນ້ອງ, ພະເຢຊູຄຣິດບອກຊາວປະມົງໃຫ້ຢ່ອນມອງລົງ ທັງໆທີ່ປະສົບການຂອງລາວ, ລາວມີປະສົບການແລ້ວ, ແຕ່ພະເຢຊູເປັນລູກຊ່າງໄມ້ ສາມາດໄປບອກໃຫ້ເປໂຕເຮັດ. ແນ່ນອນໃນໃຈມີການຕໍ່ສູ້ແນ່ນອນຢູ່ແລ້ວ. ບັນຫາຂອງເປໂຕບໍ່ແມ່ນລາວບໍ່ເຄົາລົບພະເຢຊູ. ພີ່ນ້ອງເຂົ້າໃຈເນາະ, ບັນຫານີ້ບໍ່ແມ່ນວ່າເປໂຕບໍ່ໄດ້ເຄົາລົບພະເຢຊູ, ແຕ່ເປັນເພາະສິ່ງທີ່ພະເຢຊູສັ່ງນັ້ນ ມັນໄປແຕະກັບຄວາມຮູ້, ໄປແຕະກັບປະສົບການ ແລະ ຄວາມຄິດຂອງລາວໂດຍກົງ. ບັນຫາບໍ່ແມ່ນວ່າເປໂຕບໍ່ເຄົາລົບພະເຢຊູ, ແຕ່ວ່າສິ່ງທີ່ພະເຢຊູບອກໃຫ້ເປໂຕເຮັດ ມັນໄປຂັດກັບຄວາມຮູ້ສຶກ, ມັນໄປຂັດກັບປະສົບການ, ມັນໄປຂັດກັບຄວາມຄິດຂອງລາວ. ບາງຄັ້ງການເຊື່ອຟັງພະເຈົ້າກໍຍາກຢູ່ບ່ອນນີ້ແຫຼະພີ່ນ້ອງ. ມັນຍາກເມື່ອພະອົງຕັດກັບຄວາມຄິດເກົ່າຂອງເຮົາ. ຍາມເມື່ອພະອົງສັ່ງສິ່ງທີ່ບໍ່ຕົງກັບເຫດຜົນຂອງເຮົາ ແລະ ຍາກເປັນພິເສດເມື່ອພະອົງສັ່ງໃນພື້ນທີ່ທີ່ເຮົາຄິດວ່າ ເລື່ອງນີ້ຂ້ອຍຮູ້ດີ, ເລື່ອງນີ້ຂ້ອຍເກັ່ງແລ້ວນະ, ເລື່ອງນີ້ຂ້ອຍຊຳນານແລ້ວນະ, ເປັນຫຍັງເຈົ້າຊິມາບອກຂ້ອຍ? ສຳລັບເປໂຕອາດຈະມີເຫດຜົນຢູ່ໃນໃຈຂອງລາວ. ທຸກຄົນມີເຫດຜົນຂອງພີ່ນ້ອງຢູ່ແລ້ວໃນການຕິດຕາມພະເຈົ້າ. ທຸກຄົນມີເຫດຜົນຂອງພີ່ນ້ອງເອງໃນການເຊື່ອຟັງພະເຈົ້າ. ເພາະບາງເຫດຜົນທີ່ເຮົາຕິດຕາມພະເຈົ້າ ເຮົາກໍຮູ້ວ່າເຮົາມີເຫດຜົນຂອງເຮົາ. ແຕ່ຂ້ານ້ອຍຢາກຈະມາວິເຄາະເຖິງເຈັດປະເດັນດ້ວຍກັນວ່າ ເປັນຫຍັງເປໂຕຈຶ່ງບໍ່ຍອມເຊື່ອຟັງພະເຢຊູໃນຕອນທຳອິດ. ປະເດັນທີໜຶ່ງ, ເປໂຕອາດຈະຕິດຢູ່ໃນຄວາມຮູ້ ແລະ ປະສົບການຂອງຕົນເອງ. ລາວເປັນຊາວຫາປາ. ໃນສາຍຕາຂອງລາວກໍຢ່ອນມອງອີກຄັ້ງໃນເວລານັ້ນອາດຈະບໍ່ເຫັນຈະມີປະໂຫຍດ. ເພາະວ່າພີ່ນ້ອງຕ້ອງເຂົ້າໃຈວ່າເປໂຕນີ້ເນາະ ລາວຫາປາໝົດຄືນແລ້ວ, ລາວເມື່ອຍແລ້ວ. ແຕ່ພະເຢຊູບອກໃຫ້ລາວຢ່ອນມອງລົງອີກ ແລະ ລາວອາດຈະຮູ້ສຶກວ່າມັນບໍ່ເປັນປະໂຫຍດນະ, ເປັນຫຍັງຕ້ອງໄປຢ່ອນມອງລົງອີກ? ມັນເມື່ອຍແລ້ວ, ມັນບໍ່ຈຳເປັນ. ເພາະວ່າເປໂຕອາດຈະຄິດວ່າ ຂ້ອຍຫາປາມາທັງຊີວິດ, ຂ້ອຍຮູ້ເວລາໃດຄວນຫາ ແລະ ເວລາໃດທີ່ບໍ່ຄວນຫາປາ. ບາງເທື່ອພວກເຮົາກໍເປັນແບບນັ້ນ. ພວກເຮົາບໍ່ໄດ້ໝາຍຄວາມວ່າພວກເຮົາບໍ່ໄດ້ຮັກພະເຈົ້າ, ແຕ່ພວກເຮົາໄປໄວ້ວາງໃຈໃນຄວາມເຂົ້າໃຈຂອງຕົວເອງຫຼາຍກວ່າພະຄຳຂອງພະອົງ. ໃນພະຄຳພີສຸພາສິດບົດ 3 ຂໍ້ 5 ກ່າວວ່າ, ຈົ່ງໄວ້ວາງໃຈໃນພະເຈົ້າຢາເວດ້ວຍສຸດໃຈຂອງເຈົ້າ, ຢ່າເຊື່ອໝັ້ນຈັກເທື່ອໃນສິ່ງທີ່ເຈົ້າຄິດວ່າເຈົ້າຮູ້. ບາງຄັ້ງໃນສິ່ງທີ່ເຮົາຮູ້ ມັນອາດຈະບໍ່ຕອບໂຈດກັບຖ້ອຍຄຳຂອງພະເຈົ້າກໍໄດ້. ໃນການຕິດຕາມພະເຈົ້າ, ພີ່ນ້ອງມີເຫດຜົນຂອງພີ່ນ້ອງ. ເວລາທີ່ເຮົາຮັບໃຊ້ພະເຈົ້າ, ເຮົາຮູ້ສຶກເມື່ອຍ, ເຮົາຮູ້ສຶກອ່ອນລ້າ, ປະສົບການຂອງເຮົາກໍສອນເຮົາໃນນັ້ນ. ເມື່ອເວລາທີ່ເຮົາຄຳຂອງພະເຈົ້າແລ້ວ ເຮັດໃຫ້ເຮົາບໍ່ຢາກເຮັດຕາມ ເໝືອນກັບເປໂຕ. ເຫດຜົນທີໜຶ່ງຄືວ່າ ລາວຕິດຢູ່ໃນຄວາມຮູ້ຂອງລາວ, ລາວຕິດຢູ່ໃນປະສົບການຂອງລາວ, ລາວຕິດຢູ່ໃນເຫດການທີ່ລາວເຄີຍເຮັດມາກ່ອນ. ລູກຊ່າງໄມ້ມາບອກໃຫ້ຊາວປະມົງເຮັດ, ມັນຂັດກັບຄວາມຮູ້ສຶກຂອງລາວ. ອັນທີສອງທີ່ເປໂຕບໍ່ຍອມທີ່ຈະເອີ້ນວ່າເຊື່ອຟັງໃນຕອນທຳອິດ ຄືເປໂຕລາວເມື່ອຍຫຼາຍ. ເປໂຕບອກພະເຢຊູຕົງໆວ່າ ພວກເຮົານີ້ໄດ້ຫາປາມາຕະຫຼອດຄືນ ແລະ ບໍ່ໄດ້ຫຍັງເລີຍ. ອັນນີ້ເປັນສິ່ງທີ່ດີພີ່ນ້ອງ. ຖ້າເວລາທີ່ເຮົາເຮັດວຽກກັບຄົນ, ເວລາທີ່ມີໃຜບອກເຮົາ, ເຮົາຄວນຈະບອກຄວາມຮູ້ສຶກຂອງເຮົາໄປໂລດວ່າ ໂອເຄ, ຂ້ອຍເຮັດບໍ່ໄດ້. ການທີ່ເຮົາບອກຄວາມຈິງ, ການທີ່ເຮົາບອກຄວາມຈິງໃຈຂອງເຮົາອອກໄປ, ມັນເປັນເລື່ອງທີ່ດີ. ເໝືອນກັບເປໂຕບອກພະເຢຊູວ່າ ພະອົງເອີຍ, ຫາປາຕະຫຼອດຄືນແລ້ວບໍ່ໄດ້ຫຍັງເລີຍ. ຖ້າເຮົາເບິ່ງໃນຕົວຢ່າງໃນອົບພະຍົບ ບົດທີ 16 ຂໍ້ 1 ເຖິງຂໍ້ 3 ຂ້ານ້ອຍຈະອ່ານສູ່ພີ່ນ້ອງຟັງເນາະ. ເຫດການນີ້ແມ່ນເຫດການທີ່ເກີດຂຶ້ນລະຫວ່າງທີ່ຊົນຊາດອິດສະຣາເອນເດີນທາງອອກຈາກມາທີ່ປະເທດເອຢິບ. ໃນອົບພະຍົບບົດທີ 16 ຂໍ້ 1 ເຖິງຂໍ້ 3 ກ່າວວ່າ ຊຸມຊົນອິດສະຣາເອນທັງໝົດໄດ້ເດີນທາງອອກຈາກເອລິມ ແລະ ໃນມື້ທີ 15 ເດືອນທີ 2 ຫຼັງຈາກໄດ້ໜີອອກມາຈາກປະເທດເອຢິບ, ພວກເຂົາໄດ້ເດີນທາງມາຮອດຖິ່ນແຫ້ງແລ້ງກັນດານຊິນ, ຊຶ່ງຢູ່ລະຫວ່າງເອລິມ ແລະ ພູເຂົາຊີນາຍ. ຢູ່ໃນຖິ່ນແຫ້ງແລ້ງກັນດານນີ້, ພວກເຂົາໄດ້ຈົ່ມຮ້າຍໃສ່ໂມເຊກັບອາໂຣນອີກ. ພວກເຂົາເວົ້າວ່າ, ພວກເຮົາຢາກໃຫ້ພະເຈົ້າຢາເວຂ້າພວກເຮົາຖິ້ມຢູ່ປະເທດເອຢິບ, ບ່ອນທີ່ພວກເຮົາໄດ້ກິນເຂົ້າປາອາຫານເຕັມອີ່ມພຸ້ນສາ. ແຕ່ທ່ານຊ້ຳພັດນຳພວກເຮົາມາອຶດຕາຍຢູ່ໃນຖິ່ນແຫ້ງແລ້ງກັນດານນີ້. ເຫດຜົນໜຶ່ງກໍແມ່ນວ່າພວກເຂົາເມື່ອຍຈາກການເດີນທາງ ແລະ ເມື່ອຍຈາກສະພາບທີ່ມັນຍາກລຳບາກ. ຄວາມອິດເມື່ອຍກໍເຮັດໃຫ້ເຮົາປະຕິເສດຄົນໄດ້. ຄວາມອິດເມື່ອຍກໍເຮັດໃຫ້ເຮົາບໍ່ຢາກເຮັດ. ຄວາມອິດເມື່ອຍກໍເຮັດໃຫ້ເຮົາຈົ່ມ. ເວລາທີ່ ພະເຢຊູບອກໃຫ້ເປໂຕຢ່ອນບ່ວງລົງ, ແຕ່ເປໂຕກໍເມື່ອຍ, ລາວກໍເລີຍບອກຕົງໆວ່າ ໂອ້ ຫາປາເໝິດຄືນແລ້ວ ບໍ່ໄດ້ຫຍັງເລີຍ. ອັນທີສາມ ເປໂຕລາວເຫັນຄວາມລົ້ມເຫຼວຂອງລາວ. ໃນຕະຫຼອດເບິດຄືນນັ້ນທີ່ເປໂຕໄດ້ຫາກັບໝູ່ຂອງລາວ, ລາວລົ້ມເຫຼວໃນການຫາປາ. ການຫາມາຕະຫຼອດຄືນແລ້ວບໍ່ໄດ້ຫຍັງ, ບໍ່ແມ່ນເລື່ອງນ້ອຍສຳລັບຊາວຫາປາ. ນັ້ນຄືຄວາມຜິດຫວັງ. ເມື່ອຄົນເຮົາຜິດຫວັງໜັກໆ, ເມື່ອຄົນເຮົາຜິດຫວັງ, ມັນຈະມີສຽງໜຶ່ງໃນໃຈບອກວ່າ ຢ່າເຮັດອີກເລີຍ, ເພາະມັນກໍຈະຄືເກົ່າ. ຄວາມຜິດຫວັງມັກຈະຂວາງບໍ່ໃຫ້ເຮົາກ້າຕອບສະໜອງຕໍ່ພະຄຳຂອງພະເຈົ້າອີກຄັ້ງ. ໃນຊີວິດໃນການເປັນຄຣິສຕຽນຂອງເຮົາ, ໃນຊີວິດໃນການຮັບໃຊ້ພະເຈົ້າຂອງເຮົາ, ເຮົາຜິດຫວັງ, ເຮົາເລີຍບໍ່ຢາກເຮັດ. ຫຼາຍຄົນຕັ້ງໃຈວ່າຢາກຈະຮັບໃຊ້ພະເຈົ້າ. ຂ້ານ້ອຍມັກຮ້ອງເພງ, ຂ້ານ້ອຍມັກນະມັດສະການພະເຈົ້າ. ປະສົບການໜຶ່ງທີ່ຂ້ານ້ອຍຈຳໄດ້ດີ ຕອນທີ່ເປັນຄຣິສຕຽນໃໝ່ໆ, ຂ້ານ້ອຍມັກນັ່ງທາງໜ້າເນາະ. ຂ້ານ້ອຍເປັນຄຣິສຕຽນໃນປີ 1996 ແລະ ຂ້ານ້ອຍໄປນະມັດສະການທີ່ຢູ່ໂບດນາຄຳ. ຂ້ານ້ອຍມັກນັ່ງທາງໜ້າ ແລະ ຮ້ອງເພງນະມັດສະການພະເຈົ້າ. ຂ້ານ້ອຍມັກສັນເສີນພະເຈົ້າ. ແລະ ມີມື້ໜຶ່ງ ມີອາຈານຜູ້ໜຶ່ງຢູ່ຂ້າງໆຂ້ານ້ອຍ ນັ່ງທາງໜ້າຄືກັນ, ໄດ້ເອົາມືແຕະບ່າຂ້ານ້ອຍວ່າ ສຽງ ໂດຍ ກຳລັງນະມັດສະການພະເຈົ້າເດ້ພີ່ນ້ອງ, ຫຍັບໄປນັ່ງຢູ່ບ່ອນອື່ນແດ່ ໜວກຫູ. ພີ່ນ້ອງເຂົ້າໃຈເນາະ, ຄຳເວົ້ານີ້ນະ ມັນເບິ່ງຄຳເວົ້າຄືວ່າມັນງ່າຍ, ແຕ່ວ່າມັນໄປກະທົບຈິດໃຈຂອງເຮົາ, ເຮັດໃຫ້ໃນຄວາມຮູ້ສຶກຂອງຂ້ານ້ອຍຕອນນັ້ນຮູ້ສຶກວ່າ ເອົາລະ ຖ້າຫາກວ່າສຽງທີ່ຂ້ານ້ອຍຮ້ອງສັນເສີນພະເຈົ້າມັນບໍ່ມ່ວນ, ແຕ່ວ່າເປັນຫຍັງຄຳເວົ້ານີ້ມັນຄືເວົ້າໃຫ້ຮູ້ສຶກມັນທຳຮ້າຍໃຈ, ມັນເຮັດໃຫ້ຂ້ານ້ອຍບໍ່ມີຄວາມກ້າໃນເລື່ອງຂອງດົນຕີ ນັບແຕ່ມື້ນັ້ນມາເລີຍ. ແຕ່ວ່າສິ່ງທີ່ຂ້ານ້ອຍບໍ່ຍອມແພ້ຄື ຂ້ານ້ອຍກໍຊິພະຍາຍາມຮ້ອງ ແລະ ກໍຈະພະຍາຍາມຫຼິ້ນດົນຕີໃນຄວາມເປັນຂອງຂ້ານ້ອຍເອງ. ດັ່ງນັ້ນ ການນະມັດສະການຂອງຂ້ານ້ອຍຈຶ່ງແຕກຕ່າງຈາກຄົນອື່ນ ຄືວ່າຂ້ານ້ອຍຈະມີກີຕາຂອງຂ້ານ້ອຍເອງ, ຮ້ອງເປັນສຽງຂອງຂ້ານ້ອຍເອງ, ບໍ່ສົນກັບໃຜ, ຢູ່ຄົນດຽວກັບພະເຈົ້າ ຈົບ ພີ່ນ້ອງເອີຍ. ແລ້ວກໍບໍ່ມີໃຜມາເວົ້າໃຫ້ອີກບາດນີ້ນະ ວ່າສຽງບໍ່ມ່ວນ, ແຕ່ວ່າຂ້ານ້ອຍມັກນະມັດສະການພະເຈົ້າ ພີ່ນ້ອງ. ດັ່ງນັ້ນ ສິ່ງທີ່ຢາກຈະໜູນໃຈພີ່ນ້ອງຢູ່ບ່ອນວ່າ ຢ່າໃຫ້ຄວາມລົ້ມເຫຼວຂອງເຮົານີ້ມາຕັດສິນເຮົາວ່າໃຫ້ເຮົາບໍ່ຢາກທີ່ຈະຮັບໃຊ້ພະເຈົ້າ. ສາເຫດທີ່ເປໂຕໜຶ່ງກໍຄືທີ່ລາວບໍ່ຢາກຢ່ອນບ່ວງລົງ ເພາະວ່າລາວລົ້ມເຫຼວ ຫາປາເໝິດຄືນແລ້ວ ພີ່ນ້ອງ, ລົ້ມເຫຼວຫາປາບໍ່ໄດ້. ປະເດັນທີສີ່ ຄຳສັ່ງຂອງພະເຢຊູບໍ່ຕົງກັບເຫດຜົນຂອງເປໂຕ. ສຳລັບຄົນທົ່ວໄປເນາະ ຖ້າຫາຕະຫຼອດຄືນແລ້ວບໍ່ໄດ້ຫຍັງເລີຍ ກໍຄວນຈົບແລ້ວ ແມ່ນບໍ່ລະ? ຄວນເກັບບ່ວງແລ້ວ ກັບບ້ານແລ້ວ ພັກຜ່ອນ ນອນ ມື້ໜ້າຈັ່ງໄປໃໝ່. ອັນນີ້ຄວາມຄິດຂອງຊາວປະມົງ. ແຕ່ພະເຢຊູກໍບອກໃຫ້ອອກໄປອີກ. ແຕ່ພະເຢຊູບອກໃຫ້ອອກໄປອີກ. ນີ້ເປັນສິ່ງທີ່ເອີ້ນວ່າຕັດກັບຄວາມ ຫຼືວ່າມັນໄປຜິດກັບເຫດຜົນຂອງເປໂຕ. ແຕ່ນີ້ແຫຼະຄືລັກສະນະຂອງພະເຈົ້າ. ຫຼາຍຄັ້ງພະອົງຊົງນຳພາເຮົາໃນທາງທີ່ບໍ່ຕົງກັບຄວາມຄິດຂອງເຮົາ, ເພາະພະຄຳຂອງພະອົງສູງກວ່າຄວາມຄິດຂອງເຮົາ. ໃນເອສາຍາບົດ 55 ຂໍ້ 8 ຫາຂໍ້ 9. ເຖິງວ່າຟ້າແລະດິນຈະໄກກັນຂະໜາດໃດ, ຄວາມຄິດຂອງພະເຈົ້າກັບຄວາມຄິດຂອງມະນຸດກໍໄກກັນປານນັ້ນ. ດັ່ງນັ້ນ ເວລາທີ່ເຮົາອ່ານພະຄຳຂອງພະເຈົ້າ ພີ່ນ້ອງ, ເຮົາອາດຈະມີຫຼາຍສິ່ງຫຼາຍຢ່າງທີ່ມັນຂັດກັບຄວາມຮູ້ສຶກຂອງເຮົາ, ທີ່ມັນຂັດກັບຄວາມເຂົ້າໃຈຂອງເຮົາ, ທີ່ເຮົາເອງບໍ່ສາມາດທີ່ຈະເຂົ້າໃຈໃນການຕິດຕາມພະເຈົ້າ. ແຕ່ວ່າສິ່ງທີ່ຢາກໃຫ້ພີ່ນ້ອງໄດ້ເຂົ້າໃຈເນາະວ່າ ບາງຄັ້ງໃນການເວລາທີ່ເຮົາອ່ານພະຄຳຂອງພະເຈົ້າ, ພະຄຳພີບອກໃຫ້ເຮົາເຮັດ, ແຕ່ວ່າມັນໄປຂັດກັບຄວາມຮູ້ຂອງເຮົາ, ມັນໄປຂັດກັບຄວາມຮູ້ສຶກຂອງເຮົາ. ສິ່ງທີ່ຂ້ານ້ອຍຢາກຈະໜູນໃຈພີ່ນ້ອງເນາະ, ທີ່ເປໂຕລາວຈັບປາໄດ້ຫຼາຍ ບໍ່ແມ່ນລາວເກັ່ງເດ້ພີ່ນ້ອງ. ເລີ່ມຕົ້ນທີ່ຫົວໃຈຂອງລາວຄືການເຊື່ອຟັງ. ແຕ່ສິ່ງທີ່ຂ້ານ້ອຍຢາກຈະໃຫ້ພີ່ນ້ອງໄດ້ເຂົ້າໃຈເນາະ, ເວລາທີ່ເຮົາອ່ານພະຄຳຂອງພະເຈົ້າ, ພີ່ນ້ອງອາດຈະມີຄວາມຮູ້ສຶກວ່າ ເອະ ພະຄຳພີນີ້ຄືເວົ້າແບບນີ້. ຖ້າເຮົາບໍ່ເຂົ້າໃຈໃນພະຄຳຂອງພະເຈົ້າ, ສິ່ງແລກຄືພີ່ນ້ອງຄວນອະທິຖານ, ສະແຫວງຫາຄວາມເຂົ້າໃຈທີ່ມາຈາກພະເຈົ້າ. ສອງມາຖາມບັນດາອາຈານ ຫຼື ສຶກສາຄົ້ນຄວ້າໃນຖ້ອຍຄຳຂອງພະເຈົ້າ ເພື່ອໃຫ້ເຮົາເກີດຄວາມເຂົ້າໃຈ, ເພື່ອເຮົາເອງທີ່ຈະບໍ່ໄດ້ເຂົ້າໃຈຜິດໃນຖ້ອຍຄຳຂອງພະເຈົ້າ. ຂໍ້ທີຫ້າ ເປໂຕອາດຈະຮູ້ສຶກຕິດຂັດໃນໃຈ ຫຼື ຢ້ານເສຍໜ້າ. ພະຄຳບອກວ່າ ພວກເຂົາກຳລັງລ້າງມອງແລ້ວ ໃນລູກາບົດ 5 ຂໍ້ 2. ນັ້ນໝາຍຄວາມວ່າພວກເຂົາສິ້ນສຸດການຫາປາສຳລັບມື້ນັ້ນແລ້ວ. ການຈະເອົາມອງທີ່ລ້າງແລ້ວກັບໄປໃຊ້ອີກຕໍ່ໜ້າຄົນອື່ນ ອາດຈະບໍ່ແມ່ນເລື່ອງສະບາຍໃຈ. ບາງເທື່ອພວກເຮົາເອງກໍບໍ່ໄດ້ຢາກເຊື່ອຟັງພະເຢຊູ, ແຕ່ຢ້ານວ່າຄົນອື່ນຈະຄິດຈັ່ງໃດ, ຢ້ານຖືກເບິ່ງວ່າໂງ່ ຫຼື ຢ້ານເສຍໜ້າ. ພີ່ນ້ອງ, ໃນການຮັບໃຊ້ພະເຈົ້ານີ້ ພີ່ນ້ອງບໍ່ຕ້ອງຮູ້ສຶກເສຍໜ້າ ຖ້າຫາກວ່າພະເຈົ້າຊົງຕັດໃນໃຈຂອງເຮົາ. ບາງຄັ້ງເຮົາອາດຈະເມື່ອຍ, ບາງຄັ້ງເຮົາອາດຈະເບິດກຳລັງໃຈ, ແຕ່ຖ້າສົມມຸດວ່າຜູ້ນຳຂໍຮ້ອງໃຫ້ເຮົາເຮັດ, ຜູ້ນຳຂໍຮ້ອງໃຫ້ເຮົາໄດ້ເຮັດອີກ ໃຫ້ພີ່ນ້ອງເຮັດ, ບໍ່ແມ່ນວ່າເຮັດເພາະວ່າຢ້ານເສຍໜ້າ, ເຮັດບໍ່ແມ່ນວ່າໃຫ້ຄົນອື່ນຍ້ອງ, ແຕ່ເຮົາເຮັດເພາະວ່າເຮົາເຊື່ອຟັງ. ເພາະການເຊື່ອຟັງເປັນສິ່ງທີ່ສຳຄັນສຳລັບຊີວິດໃນການຕິດຕາມພະເຈົ້າຂອງເຮົາທັງຫຼາຍ. ຖ້າເຮົາບໍ່ເຊື່ອຟັງຜູ້ນຳ ກໍເໝືອນກັບວ່າເຮົາບໍ່ເຊື່ອຟັງພະເຈົ້າຫັ້ນລະ. ຂ້ານ້ອຍຢາກວ່າແບບນັ້ນ ເພາະວ່າພະເຈົ້າທີ່ເຮົາເຊື່ອ ເຮົາບໍ່ໄດ້ເຫັນດ້ວຍຕາ, ແຕ່ເຮົາມີຜູ້ນຳ. ແຕ່ການເຊື່ອຟັງຂອງເຮົາເອງຈະຕ້ອງມີດຸນພິນິດວ່າຜູ້ນຳເຮົານີ້ໄດ້ນຳພາດ້ວຍຄຳຂອງພະເຈົ້າບໍ່? ເພາະວ່າຢູ່ໃນຫຼັກການທົ່ວໄປນະ ໃນເລື່ອງຂອງການເປັນຜູ້ນຳ ຫຼື ໃນເລື່ອງຂອງການເປັນຜູ້ຕາມ, ການທີ່ເຮົາຈະເປັນຜູ້ນຳທີ່ດີໄດ້ ກໍຕໍ່ເມື່ອເຮົາເປັນຜູ້ຕາມທີ່ດີ. ນີ້ຄືຫຼັກການງ່າຍໆ. ຖ້າເຮົາເປັນຜູ້ຕາມທີ່ດີ ນັ້ນສະແດງວ່າໃນອະນາຄົດເຮົາກໍຈະເປັນຜູ້ນຳທີ່ດີໄດ້ເນາະ. ອັນນີ້ຄືສິ່ງທີ່ຢາກໃຫ້ພີ່ນ້ອງໄດ້ເຂົ້າໃຈ. ຂໍ້ 6 ແຕ່ຖ້າຈະເວົ້າໃຫ້ເລິກກວ່ານັ້ນ, ບັນຫາແທ້ໆຂອງເຫດການນີ້ບໍ່ແມ່ນເລື່ອງປາ. ການຫາປາບໍ່ແມ່ນປະເດັນພີ່ນ້ອງ, ບໍ່ແມ່ນເລື່ອງມອງ ແລະ ກໍບໍ່ແມ່ນເລື່ອງເວລາຫາປາ. ບັນຫາທີ່ແທ້ຢູ່ທີ່ຫົວໃຈຂອງເປໂຕເອງ. ເພາະວ່າຕອນນີ້ຫົວໃຈເປໂຕຍັງບໍ່ທັນໄດ້ຮັບການແກ້ໄຂເທື່ອ. ມອງກໍລ້າງແລ້ວ, ເວລາຫາປາກໍເບິດແລ້ວ, ທຸກຢ່າງຈົບແລ້ວ, ມັນຄວນຈະຈົບແລ້ວ, ແຕ່ວ່າມັນຍັງບໍ່ຈົບ, ຄືຫົວໃຈຂອງເປໂຕມັນຍັງມີການຕໍ່ສູ້ຢູ່. ໃນສິ່ງທີ່ພະເຢຊູບອກໃຫ້ເຮັດ ມັນໄປຂັດກັບຄວາມຮູ້ສຶກຂອງລາວ ແລະ ເຮັດໃຫ້ລາວບໍ່ຢາກເຮັດ. ນັ້ນຄືວ່າຫົວໃຈຂອງລາວ. ໃນການຮັບໃຊ້ຂອງເຮົາກັນພີ່ນ້ອງ, ຖ້າວ່າໃຈເຮົາບໍ່ມ່ວນແລ້ວ ພີ່ນ້ອງເອີຍ ຈັ່ງໃດກໍບໍ່ຢາກເຮັດ. ຖ້າໃຈເຮົາມ່ວນ ເຮົາກໍຢາກເຮັດ, ຖ້າໃຈເຮົາບໍ່ມ່ວນ ເຮົາກໍບໍ່ຢາກເຮັດ. ບັນຫາຢູ່ທີ່ໃຈຂອງເຮົາເອງ. ໃນການຮັບໃຊ້ພະເຈົ້າ ວ່າໃຈຂອງເຮົານີ້ມັນພ້ອມບໍ່ໃນການທີ່ຈະຮັບໃຊ້ພະເຈົ້າ. ບາງຄັ້ງເວລາທີ່ຜູ້ນຳບອກ ແຕ່ວ່າມັນຂັດກັບໃຈຂອງເຮົາ ເຮົາກໍບໍ່ມາແລ້ວ ແມ່ນບໍ່ລະ? ບັນຫາຢູ່ທີ່ບໍ່ແມ່ນເລື່ອງປາ, ບໍ່ແມ່ນເລື່ອງມອງ, ແຕ່ບັນຫາຢູ່ທີ່ຫົວໃຈຂອງເປໂຕເອງ. ລາວຈະຍອມໃຫ້ພະເຢຊູເປັນຜູ້ນຳຫຼືບໍ່? ລາວຈະເຊື່ອຟັງພະຄຳ ຫຼື ຈະເຊື່ອປະສົບການຕົນເອງ? ນີ້ຄືຫົວໃຈຂອງການເປັນສາວົກ. ການຕາມພະເຢຊູບໍ່ແມ່ນພຽງການເຊື່ອຟັງພະອົງດີໆ, ແຕ່ເປັນການຍອມໃຫ້ພະອົງນຳ ແມ້ແຕ່ໃນຈຸດທີ່ເຮົາຄິດວ່າຕົວເອງຮູ້ດີ. ບາງຄັ້ງເຮົາອາດຈະເບິ່ງຕົວເຮົາວ່າ ຂ້ອຍຮູ້ດີ, ຂ້ອຍຮຽນສູງ, ຂ້ອຍມີການສຶກສາສູງ. ພະຄຳພີກໍເລື່ອງຂອງພະຄຳພີໄປ, ບໍ່ກ່ຽວ. ເຮົາຄິດແບບນັ້ນບໍ່ໄດ້. ເວລາທີ່ພະເຈົ້າຕັດຜ່ານພະຄຳຂອງພະເຈົ້າ, ມັນມີບາງຢ່າງທີ່ມັນຂັດກັບໃຈຂອງເຮົາທັງຫຼາຍ. ເປັນສິ່ງທີ່ເຮົາເອງບໍ່ຢາກເຮັດ, ເປັນສິ່ງທີ່ເຮົາບໍ່ຢາກຕິດຕາມ, ເປັນສິ່ງທີ່ເຮົາບໍ່ຢາກໄປ. ຕົວຢ່າງ ໃນມັດທາຍບົດ 28 ຂໍ້ 18 ຂໍ້ 20 ພະເຢຊູສະເດັດເຂົ້າມາໃກ້ ແລ້ວຊົງກ່າວວ່າ, ລິດອຳນາດທັງໝົດໃນສະຫວັນ ແລະ ແຜ່ນດິນໂລກກໍດີ ຊົງມອບໃຫ້ກັບເຮົາແລ້ວ. ເຫດສະນັ້ນ ພວກທ່ານທັງຫຼາຍຈົ່ງໄປ, ຈົ່ງເຮັດໃຫ້ຄົນທຸກຊາດເປັນລູກສິດ, ໃຫ້ເຂົາຮັບບັບຕິສະມາໃນພະນາມແຫ່ງພະບິດາ, ພະບຸດ ແລະ ພະວິນຍານບໍລິສຸດ, ສັ່ງສອນເຂົາໃຫ້ຖືສິ່ງສາລະພັດຊຶ່ງເຮົາທັງຫຼາຍໄດ້ສັ່ງພວກເຈົ້າໄວ້ແລ້ວນັ້ນ. ນີ້ແຫຼະ ເຮົາຢູ່ກັບທ່ານທັງຫຼາຍທຸກໆວັນຈົນໝົດກັບ. ພະເຢຊູສັນຍາວ່າພະອົງຈະຢູ່ກັບເຮົາເມື່ອເຮົາອອກໄປເປັນພະຍານປະກາດສ້າງສາວົກ, ເຮັດໃຫ້ຄົນທຸກຊາດເປັນລູກສິດ. ແຕ່ບາງຄັ້ງອາດຈະມີຄວາມຮູ້ສຶກວ່າ ເອົາລະ, ຂ້ອຍບໍ່ມີຂອງປະທານໃນການປະກາດຂ່າວປະເສີດ, ຂ້ອຍບໍ່ມີຂອງປະທານໃນການທີ່ຈະເວົ້າຖ້ອຍຄຳຂອງພະເຈົ້າ. ເຮົາມີເຫດຜົນຂອງເຮົາໃນການຕິດຕາມພະເຈົ້າ. ພີ່ນ້ອງມີເຫດຜົນຂອງພີ່ນ້ອງໃນການຕິດຕາມພະເຈົ້າ. ການທີ່ບໍ່ເຊື່ອຟັງມັນກໍມີເຫດຜົນຂອງມັນ. ແຕ່ວ່າຈາກເຫດຜົນທີ່ເຮົາບໍ່ເຊື່ອຟັງນີ້, ເຮັດແນວໃດເຮົາຈະໃຫ້ພະເຈົ້ານຳພາໃນຊີວິດຂອງເຮົາ? ນີ້ຄືບັນຫາທີຫົກເນາະ ທີ່ຂ້ານ້ອຍໄດ້ຄົ້ນພົບ. ແລະ ບັນຫາທີເຈັດ, ເປໂຕຍັງບໍ່ຮູ້ຈັກພະເຢຊູຢ່າງເລິກເຊິ່ງພໍ. ໃນຕອນນັ້ນ ເປໂຕໄດ້ພົບພະເຢຊູແລ້ວ, ແຕ່ລາວຍັງບໍ່ເຂົ້າໃຈຢ່າງເລິກເຊິ່ງວ່າພະເຢຊູແມ່ນໃຜແທ້ໆ. ລາວຍັງເຫັນພະອົງເປັນພະອາຈານ ຫຼື ເປັນຜູ້ສອນ, ແຕ່ຍັງບໍ່ເຫັນຢ່າງຊັດເຈນວ່າພະອົງແມ່ນອົງພະຜູ້ເປັນເຈົ້າ, ຜູ້ມີອຳນາດເໜືອທຳມະຊາດ, ເໜືອປາ, ເໜືອທະເລ ແລະ ເໜືອຊີວິດຂອງລາວ. ການທີ່ເປໂຕບໍ່ເຊື່ອຟັງ ກໍເພາະວ່າເປໂຕຍັງບໍ່ຮູ້ຈັກພະເຢຊູຄຣິດດີພໍ. ເປໂຕຈຶ່ງບໍ່ຢາກເຮັດ. ເພາະເປໂຕເຫັນວ່າພະເຢຊູເປັນຄູສອນສາສະໜາຄົນໜຶ່ງຊື່ໆ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ມື້ນີ້ເນາະ, ເຮົາຜູ້ທີ່ເອີ້ນວ່າເປັນຜູ້ຕິດຕາມພະເຢຊູຄຣິດ, ພີ່ນ້ອງຮູ້ຈັກພະເຢຊູຄຣິດດີພໍຫຼືຍັງ? ຖ້າພີ່ນ້ອງຮູ້ຈັກພະເຢຊູຄຣິດດີພໍ, ພີ່ນ້ອງຈະເຮັດໃນສິ່ງທີ່ພະເຢຊູບອກ. ຖ້າພີ່ນ້ອງຍັງບໍ່ຮູ້ຈັກພະເຢຊູຄຣິດດີພໍ, ແລະ ເຮົາຊິເຮັດແນວໃດ ເຮົາຈະຮູ້ຈັກພະອົງໄດ້ດີພໍ? ມັນກໍບໍ່ມີຫຍັງຍາກພີ່ນ້ອງ. ໂດຍສ່ວນໂຕຂອງຂ້ານ້ອຍເອງແລ້ວ, ຂ້ານ້ອຍຈະເຮັດຢູ່ຫ້າຢ່າງດ້ວຍກັນ. ນີ້ຄືສິ່ງທີ່ຂ້ານ້ອຍຝຶກມາຕະຫຼອດໃນຊີວິດຂອງການເປັນຄຣິສຕຽນ. ໜຶ່ງ ອະທິຖານ, ອ່ານພະຄຳພີ, ນະມັດສະການພະເຈົ້າ, ຕິດພັນຄຣິສຕະຈັກ ແລະ ມີສ່ວນໃນການຮັບໃຊ້. ນີ້ຄືຫ້າຢ່າງທີ່ຂ້ານ້ອຍໄດ້ຝຶກມາຕະຫຼອດໃນການຮັບໃຊ້ພະເຈົ້າ, ໃນການເປັນຊີວິດຄຣິສຕຽນ. ເພາະວ່າຂ້ານ້ອຍບໍ່ຢາກໃຫ້ການດຳເນີນຊີວິດຄຣິສຕຽນມັນຫຍຸ້ງຍາກ, ມັນມີຫຼາຍຢ່າງ. ແຕ່ຂ້ານ້ອຍເຊັ່ນໜຶ່ງຄືການນະມັດສະການພະເຈົ້າ, ມີເວລາສ່ວນຕົວກັບພະເຈົ້າໃນການນະມັດສະການພະອົງ, ອະທິຖານ, ຮ້ອງເພງສັນລະເສີນພະເຈົ້າ. ສອງ ມີເວລາໃນການອະທິຖານ. ສາມ ມີເວລາໃນການສຶກສາພະຄຳພີ. ສີ່ ຕິດພັນກັບຄຣິສຕະຈັກ, ມາໂບດເປັນປົກກະຕິ. ຫ້າ ມີສ່ວນໃນການຮັບໃຊ້ພະເຈົ້າ. ຖ້າມີໂອກາດ, ຂ້ານ້ອຍຈະເຮັດທຸກຢ່າງທີ່ມີສ່ວນໃນການຮັບໃຊ້ພະເຈົ້າ. ນີ້ຄືສິ່ງທີ່ຂ້ານ້ອຍຕ້ອງຝຶກ ແລະ ພັດທະນາໄດ້ຮູ້ຈັກກັບພະເຈົ້າຫຼາຍຂຶ້ນ. ເວລາທີ່ພີ່ນ້ອງມີບັນຫາ, ໃຫ້ພີ່ນ້ອງເຂົ້າຫາພະເຈົ້າ. ເພາະເວລາທີ່ພີ່ນ້ອງໄດ້ຮັບຄຳຕອບທີ່ມາຈາກພະເຈົ້າ, ພີ່ນ້ອງຈະມີປະສົບການໃນການຕິດຕາມພະເຈົ້າ. ຖ້າພີ່ນ້ອງບໍ່ຮູ້ພະເຢຊູດີພໍ, ພີ່ນ້ອງຈະບໍ່ຢາກຮັບໃຊ້ພະເຈົ້າ. ພີ່ນ້ອງບໍ່ຢາກຈະທຸ່ມເທໃນການຮັບໃຊ້ພະເຈົ້າ. ພີ່ນ້ອງບໍ່ຢາກຈະທຸ່ມເທໃນການເຊື່ອຟັງພະເຈົ້າ. ດັ່ງນັ້ນ, ການຮູ້ຈັກພະເຢຊູຄຣິດນີ້ເປັນສິ່ງທີ່ສຳຄັນສຳລັບຊີວິດຂອງເຮົາທັງຫຼາຍ. ເໝືອນກັບທີ່ອາຈານເປໂຕ ຫຼື ອາຈານເປົາໂລກໍດີ, ຕອນທີ່ອາຈານເປົາໂລ ລາວທີ່ຍັງບໍ່ຮູ້ຈັກກັບອົງພະເຢຊູຄຣິດເຈົ້າ, ອາຈານເປົາໂລໄດ້ຂົ່ມເຫງພີ່ນ້ອງຜູ້ເຊື່ອ. ແຕ່ມື້ໜຶ່ງທີ່ເວລາທີ່ພະເຈົ້າໄດ້ພົບກັບເປໂຕຢູ່ເທິງຫຼັງມ້າ ໃນເສັ້ນທາງທີ່ໄປດາມັສກັດ, ຊີວິດຂອງເປົາໂລໄດ້ຮັບການປ່ຽນແປງ ເມື່ອເປົາໂລໄດ້ເຫັນພະເຢຊູຄຣິດເຈົ້າ ແລະ ເປົາໂລກໍພັດທະນາຄວາມສຳພັນຂອງລາວຈົນຮູ້ຈັກກັບພະເຢຊູຄຣິດດີ. ດັ່ງນັ້ນ, ສິ່ງທີ່ຢາກຈະໜູນໃຈພີ່ນ້ອງຄືວ່າ ໃຫ້ເຮົາໄດ້ຮູ້ຈັກກັບພະເຢຊູຄຣິດໃຫ້ດີພຽງພໍ. ປະເດັນທີສອງທີ່ຂ້ານ້ອຍຢາກຈະເວົ້າເຖິງກໍຄືບອກວ່າ ເປໂຕບໍ່ໄດ້ຢຸດຢູ່ທີ່ປະສົບການຂອງຕົນ, ແຕ່ລາວບອກວ່າ ແຕ່ຂ້ານ້ອຍກໍຈະຢ່ອນມອງລົງຕາມຄຳຂອງນາຍ. ຄຳວ່າແຕ່ໃນຂໍ້ນີ້ສຳຄັນຫຼາຍ, ເປັນຈຸດປ່ຽນຂອງທັງໝົດທັງເລື່ອງເລີຍ. ຄຳວ່າແຕ່, ແຕ່ໝາຍເຖິງ ໂອເຄລະ, ຂ້ອຍມີເຫດຜົນຂອງຂ້ອຍໃນການຕິດຕາມພະເຈົ້າ, ແຕ່ຈະເຮັດຕາມສິ່ງທີ່ພະເຢຊູບອກ. ເປໂຕບໍ່ໄດ້ປະຕິເສດຄວາມຈິງຂອງຕົນເອງ. ລາວກໍຍັງເມື່ອຍ. ພີ່ນ້ອງເຂົ້າໃຈເນາະ? ຕອນນີ້ເປໂຕເມື່ອຍບໍ່? ເມື່ອຍ. ເປໂຕຜິດຫວັງທີ່ຫາປາບໍ່ໄດ້. ເປໂຕບໍ່ເຂົ້າໃຈ ແລະ ຍັງມີເຫດຜົນຢູ່ໃນໃຈ. ແຕ່ສິ່ງທີ່ດີງາມຂອງເປໂຕກໍຄື ລາວບໍ່ໄດ້ໃຫ້ຄວາມເມື່ອຍ ຫຼື ປະສົບການເກົ່າເປັນສຽງສຸດທ້າຍໃນຊີວິດຂອງລາວ. ລາວເລືອກໃຫ້ພະຄຳຂອງພະເຢຊູເປັນສຽງສຸດທ້າຍ. ນັ້ນຄືວ່າເລືອກເຊື່ອຟັງພະຄຳຂອງພະເຈົ້າ, ເລືອກເຊື່ອຟັງທີ່ຈະເຮັດຕາມພະເຢຊູຄຣິດ. ນີ້ເປັນສິ່ງທີ່ສຳຄັນຫຼາຍ, ນີ້ເປັນຈຸດທີ່ສຳຄັນ. ຄວາມເຊື່ອບໍ່ແມ່ນການທີ່ບໍ່ມີຄຳຖາມ. ພີ່ນ້ອງເຂົ້າໃຈເນາະ? ຄວາມເຊື່ອມີຄຳຖາມແນ່ນອນ. ເວລາທີ່ຄົນຖາມວ່າ ເປັນຫຍັງເຈົ້າຈຶ່ງຢາກເຊື່ອພະເຢຊູຄຣິດ? ເຮົາກໍຕ້ອງມີຄຳຕອບ ແລະ ຄຳຕອບຄວນປະສົມດ້ວຍເກືອ ເພື່ອຜູ້ຟັງແລ້ວຈະໄດ້ເຂົ້າໃຈ. ຄວາມເຊື່ອບໍ່ແມ່ນການທີ່ບໍ່ມີຄຳຖາມ. ການມີຄຳຖາມດີບໍ່? ດີ. ຄວາມເຊື່ອບໍ່ແມ່ນການທີ່ເຮົາບໍ່ເມື່ອຍ, ເມື່ອຍ. ຄວາມເຊື່ອບໍ່ແມ່ນການທີ່ບໍ່ເຄີຍຜິດຫວັງ, ເຮົາເຄີຍຜິດຫວັງ. ແຕ່ຄວາມເຊື່ອຄື ແມ້ແຕ່ໃນເວລາທີ່ເຮົາຍັງບໍ່ເຫັນ, ແມ້ແຕ່ໃນເວລາທີ່ເຮົາຍັງບໍ່ແນ່ໃຈ ແລະ ຍັງອ່ອນແຮງ, ພວກເຮົາກໍຍັງເລືອກທີ່ຈະເຊື່ອຟັງພະອົງ. ນີ້ຄືສິ່ງທີ່ສຳຄັນພີ່ນ້ອງ. ເວລາທີ່ເຮົາເມື່ອຍ, ເວລາທີ່ເຮົາອ່ອນແຮງ, ເວລາທີ່ເຮົາໝົດກຳລັງໃຈ, ເວລາທີ່ເຮົາບໍ່ຢາກທີ່ຈະໄປຕໍ່, ແຕ່ເຮົາກໍຍັງເລືອກທີ່ຈະເຊື່ອຟັງພະອົງ, ເລືອກທີ່ຈະຕິດຕາມພະອົງ. ເວລາທີ່ເຮົາຕິດຕາມພະເຈົ້າ, ພີ່ນ້ອງເຈີຄວາມຍາກລຳບາກແມ່ນບໍ່? ເຈີການຂົ່ມເຫງ, ເຈີການຖືກດູຖູກ, ເຈີການຖືກຢຽບຢາມ, ພີ່ນ້ອງທໍ້ໃຈ. ຫຼາຍຄົນອາດຈະຄິດວ່າ ຂ້ອຍບໍ່ຢາກມາໂບດລະ, ຂ້ອຍເມື່ອຍ. ອະທິຖານກັບພະເຈົ້າແລ້ວບໍ່ໄດ້ຮັບຄຳຕອບ, ຮັບໃຊ້ພະເຈົ້າກໍເມື່ອຍ. ແຕ່ເຮົາກໍຍັງເລືອກທີ່ຈະຕິດຕາມພະເຈົ້າ, ເຮົາຍັງເລືອກທີ່ຈະເຊື່ອໃນອົງພະເຢຊູຄຣິດເຈົ້າ. ນັ້ນສະແດງວ່າສຸດຍອດພີ່ນ້ອງ. ເຮົາຂອບຄຸນພະເຈົ້າເນາະ. ນີ້ຄືສິ່ງທີ່ພີ່ນ້ອງໄດ້ເລືອກ. ສຳລັບເປໂຕ, ຄຳວ່າແຕ່ເປັນຈຸດທີ່ລາວຍ້າຍຈາກການຢືນຢູ່ເທິງຄວາມຮູ້ຂອງຕົນ ໄປສູ່ການວາງໃຈໃນພະເຢຊູຄຣິດ. ມັນເປັນການຍ້າຍຈາກປະສົບການໄປສູ່ຄວາມເຊື່ອ. ເພາະເປໂຕເອງລາວມີປະສົບການໃນການຫາປາ, ມີປະສົບການຮູ້ເວລາຫາປາ, ຮູ້ນ້ຳຂຶ້ນນ້ຳລົງ, ຮູ້ມອງດີ. ແຕ່ຈາກປະສົບການຂອງລາວໄປສູ່ຄວາມເຊື່ອໃນອົງພະເຢຊູຄຣິດເຈົ້າ, ຈາກຄວາມເມື່ອຍໄປສູ່ການເຊື່ອຟັງ, ຈາກຄວາມຜິດຫວັງໄປສູ່ຄວາມຫວັງ, ຈາກເຫດຜົນຂອງມະນຸດໄປສູ່ພະຄຳຂອງພະເຈົ້າ. ໃຫ້ພະຄຳຂອງພະເຈົ້າເປັນມາດຕະຖານໃນການດຳເນີນຊີວິດຂອງເຮົາທັງຫຼາຍ. ທຸກຄົນມີເຫດຜົນໃນການຕິດຕາມພະເຈົ້າ, ແຕ່ໃຫ້ພະຄຳຂອງພະເຈົ້າເປັນບັນທັດຖານ, ເປັນເຫດຜົນຂອງເຮົາໃນການຕິດຕາມພະເຈົ້າ. ຄວາມຈິງແລ້ວ, ການອັດສະຈັນບໍ່ໄດ້ເລີ່ມຕົ້ນຕອນທີ່ປາເຂົ້າມາໃນມອງ. ພີ່ນ້ອງເຫັນເນາະ, ການອັດສະຈັນບໍ່ໄດ້ເລີ່ມຕົ້ນຕອນທີ່ປາເຂົ້າມາໃນມອງ. ຫຼາຍຄັ້ງເວລາທີ່ເຮົາອ່ານພະຄຳພີຂໍ້ນີ້ປຶບ, ເຮົາຈະຮູ້ສຶກເໝືອນກັບວ່າ ມັນເກີດການອັດສະຈັນຄືເມື່ອເຫັນປາໄດ້ຫຼາຍ. ນີ້ຄືການອັດສະຈັນ. ແຕ່ການອັດສະຈັນທີ່ແທ້ຈິງບໍ່ແມ່ນເລີ່ມຕົ້ນຕອນທີ່ປາເຂົ້າມາໃນມອງ, ແຕ່ເລີ່ມຕົ້ນທີ່ຫົວໃຈແຫ່ງການເຊື່ອຟັງກ່ອນ. ຖ້າເປໂຕບໍ່ເຊື່ອຟັງນະຕອນນັ້ນ, ເປໂຕຊິບໍ່ຈັບປາໄດ້ແນ່ນອນ. ກາຣັນຕີໃຫ້ແນ່ນອນ. ເພາະພະເຢຊູບອກເປໂຕວ່າໃຫ້ເຈົ້າຢ່ອນມອງລົງໄປນ້ຳເລິກ ແລະ ເຈົ້າຊິຈັບປາໄດ້ຫຼາຍ. ແຕ່ຖ້າມື້ນັ້ນໃຈຂອງເປໂຕວ່າບໍ່ເຮັດ, ນັ້ນສະແດງວ່າເປໂຕຊິບໍ່ເຫັນປາໄດ້ຫຼາຍ. ການທີ່ເຫັນປາໄດ້ຫຼາຍບໍ່ແມ່ນການອັດສະຈັນ, ແຕ່ການອັດສະຈັນເລີ່ມຕົ້ນຢູ່ທີ່ຫົວໃຈຂອງເປໂຕເລີ່ມຈາກການເຊື່ອຟັງ. ຖ້າໃນຊີວິດໃນການເປັນຄຣິສຕຽນຂອງເຮົາ, ຖ້າພີ່ນ້ອງຢາກເຫັນການອັດສະຈັນ ແລະ ໝາຍສຳຄັນໃນຊີວິດຂອງພີ່ນ້ອງ, ຕ້ອງເລີ່ມຕົ້ນຈາກການເຊື່ອຟັງ. ເຊື່ອຟັງພະຄຳຂອງພະເຈົ້າ ແລະ ເຮົາເຊື່ອແບບສະໜິດໃຈ, ບໍ່ຕ້ອງສົງໄສໃນຖ້ອຍຄຳຂອງພະເຈົ້າ ແລະ ພີ່ນ້ອງຈະເຫັນການອັດສະຈັນ ແລະ ໝາຍສຳຄັນ. ບາງຄັ້ງໃນຊີວິດຂອງພວກເຮົາກໍເປັນແບບນີ້ເນາະ, ພວກເຮົາມີເຫດຜົນພ້ອມໝົດ, ຂ້ອຍເຄີຍລອງແລ້ວ, ລອງແລ້ວ, ມາໂບດແລ້ວ ກໍບໍ່ເຫັນຊິໄດ້ຫຍັງ, ອະທິຖານແລ້ວ ກໍບໍ່ເຫັນຊິເກີດຫຍັງຂຶ້ນ, ເຄີຍລອງມາແລ້ວ, ເຄີຍເຈັບປວດແລ້ວ, ເຄີຍຜິດຫວັງແລ້ວ, ບໍ່ມີແຮງແລ້ວທີ່ຈະໄປຕໍ່. ແຕ່ຖ້າໃນໃຈຂອງເຮົາມີຄຳວ່າແຕ່, ແຕ່ ພີ່ນ້ອງ, ແຕ່ ເໝືອນກັບເປໂຕ, ຊີວິດຂອງເຮົາກໍຍັງມີທາງໃຫ້ພະເຈົ້າຊົງເຮັດການໄດ້. ດັ່ງນັ້ນ ໃນປະເດັນທີສອງນີ້ ບໍ່ໄດ້ສອນເຮົາພຽງວ່າເປໂຕເຊື່ອຟັງ, ແຕ່ມັນສອນເຮົາວ່າການເຊື່ອຟັງທີ່ແທ້ຈິງເກີດຂຶ້ນເມື່ອມະນຸດຄົນໜຶ່ງກ້າຂ້າມຈາກສິ່ງທີ່ຕົນຮູ້ໄປສູ່ການວາງໃຈໃນສິ່ງທີ່ພະເຈົ້າກ່າວ. ນີ້ຄືສິ່ງທີ່ສຳຄັນ. ແຕ່ທີ່ນີ້ໝາຍເຖິງວ່າປ່ຽນນະພີ່ນ້ອງ. ການເຊື່ອຟັງທີ່ແທ້ຈິງເກີດຂຶ້ນເມື່ອມະນຸດຄົນໜຶ່ງກ້າຂ້າມຈາກສິ່ງທີ່ຕົນຮູ້ ໄປສູ່ການວາງໃຈໃນສິ່ງທີ່ພະເຈົ້າກ່າວ. ໃນສິ່ງທີ່ເຮົາຮູ້ກໍຄືສິ່ງທີ່ເຮົາຮູ້, ແຕ່ເຮົາຊິໄວ້ວາງໃຈໃນສິ່ງທີ່ພະເຢຊູກ່າວບໍ່? ຖ້າຫາກວ່າພະເຢຊູສັນຍາວ່າພະເຢຊູຈະຢູ່ກັບເຮົາ, ເຮົາຍັງຈະເຊື່ອບໍ່? ຖ້າພະເຢຊູສັນຍາວ່າພະເຢຊູຈະບໍ່ປ່ອຍເຮົາເປັນລູກກຳພ້າ, ເຮົາຍັງຈະເຊື່ອບໍ່? ຖ້າພະເຢຊູບອກວ່າໃຫ້ເຮົາປະຄວາມກະວົນກະວາຍຂອງເຮົາໄວ້ກັບພະເຈົ້າ, ພະເຈົ້າຊິເບິ່ງເຮົາຢູ່, ເຮົາຍັງຈະເຊື່ອບໍ່ໃນຄຳເວົ້າຂອງພະເຈົ້າ? ຖ້າພະເຈົ້າບອກວ່າພະເຈົ້າຈະຢູ່ຄຽງຂ້າງເຮົາຈົນຮອດມື້ທີ່ເຮົາຕາຍ, ເຮົາຍັງຈະເຊື່ອບໍ່? ແລະ ພະເຢຊູບອກວ່າຖ້າເຮົາເຊື່ອໃນພະເຢຊູປຶບ, ເຮົາຈະໄດ້ໄປຢູ່ກັບພະອົງໃນຟ້າສະຫວັນ, ເຮົາຍັງຈະເຊື່ອບໍ່? ອັນນີ້ຄືສິ່ງທີ່ພີ່ນ້ອງຈະຕ້ອງເຂົ້າໃຈວ່າ ໃນພະຄຳຂອງພະເຈົ້າ ຢ່າໃຫ້ເຮົາມີຄວາມສົງໄສໃນການຕິດຕາມພະເຈົ້າ. ໃຫ້ເຮົາເຊື່ອໃນສິ່ງທີ່ພະເຈົ້າກ່າວ. ຂ້ານ້ອຍຢາກຈະສະຫຼຸບເນາະ, ມີຢູ່ສາມປະເດັນດ້ວຍກັນທີ່ຢາກໃຫ້ພີ່ນ້ອງໄດ້ເອົານຳໄປໃຊ້ໃນເຊົ້າມື້ນີ້. ເປໂຕເອງກໍຄືກັບພວກເຮົາທຸກຄົນ. ເປໂຕຄືກັບພວກເຮົາ. ລາວເມື່ອຍ, ລາວຜິດຫວັງ, ລາວມີເຫດຜົນຂອງລາວ, ລາວຍັງບໍ່ຮູ້ຈັກກັບພະເຢຊູຢ່າງເລິກເຊິ່ງພໍ. ດັ່ງນັ້ນ ໃນຕອນທຳອິດລາວຈຶ່ງຍັງບໍ່ພ້ອມທີ່ຈະເຊື່ອຟັງພະເຢຊູ. ນີ້ສອນໃຫ້ເຮົາຮູ້ວ່າບາງຄັ້ງອຸປະສັກທີ່ຍິ່ງໃຫຍ່ທີ່ສຸດບໍ່ແມ່ນຢູ່ຂ້າງນອກ, ແຕ່ຢູ່ຂ້າງໃນໃຈຂອງເຮົາເອງ. ອຸປະສັກທີ່ຍິ່ງໃຫຍ່ທີ່ສຸດບໍ່ແມ່ນຢູ່ຂ້າງນອກ, ບໍ່ແມ່ນສະພາບແວດລ້ອມທີ່ຢູ່ຄຽງຂ້າງເຮົາ, ແຕ່ໃຈຂອງເຮົາເອງ. ໃຈຂອງເຮົາເອງທີ່ເປັນອຸປະສັກໃນການຕິດຕາມພະເຈົ້າ. ໃຈຂອງເຮົາເອງທີ່ເປັນອຸປະສັກໃນການທີ່ເຮົາບໍ່ເຊື່ອຟັງພະເຈົ້າ. ອັນທີສອງ, ຈຸດປ່ຽນຂອງເປໂຕຄືແຕ່. ເປໂຕບໍ່ໄດ້ຢຸດຢູ່ທີ່ຄວາມເມື່ອຍ ຫຼື ປະສົບການເກົ່າ. ລາວເວົ້າວ່າ ແຕ່ຕາມພະຄຳຂອງພະອົງ ຂ້ານ້ອຍຈະເຮັດ. ແຕ່ຕາມພະຄຳພີວ່າ ຂ້ານ້ອຍຈະເຮັດຕາມທີ່ພະອົງຊົງບອກ. ໃຫ້ພີ່ນ້ອງບອກຕົວເອງວ່າ ຖ້າມື້ໜຶ່ງພະເຈົ້າບອກໃຫ້ເຮົາໄປຮັບໃຊ້ພະອົງ, ອາດຈະເປັນມິດຊະນາຣີ, ອາດຈະໄປຮັບໃຊ້ເປັນອາຈານສອນ, ອາດຈະຮັບໃຊ້ເປັນຜູ້ນຳນະມັດສະການ, ເຮົາມີເຫດຜົນຂອງເຮົາທີ່ເຮົາບໍ່ຢາກຈະຮັບໃຊ້. ແຕ່ຖ້າພະເຈົ້າກ່າວກັບເຮົາ, ເຮົາຕ້ອງບອກວ່າ ແຕ່ຂ້ານ້ອຍຈະເຊື່ອຟັງ. ແຕ່ຂ້ານ້ອຍຈະເຮັດຕາມສິ່ງທີ່ພະເຈົ້າໄດ້ຊົງກ່າວ. ແລະ ອັນສຸດທ້າຍ, ການອັດສະຈັນເລີ່ມຕົ້ນທີ່ຫົວໃຈຂອງເຮົາ. ການອັດສະຈັນໝາຍສຳຄັນເລີ່ມຕົ້ນທີ່ຫົວໃຈແຫ່ງການເຊື່ອຟັງພະຄຳຂອງພະເຈົ້າ. ຂ້ານ້ອຍທວນຄືນເນາະ, ສະຫຼຸບກໍຄືວ່າ ອາຈານເປໂຕ, ທ່ານເປໂຕຄືກັບພວກເຮົາທຸກຄົນນີ້ແຫຼະ, ລາວເມື່ອຍ, ລາວຜິດຫວັງ. ແຕ່ຈຸດປ່ຽນຂອງເປໂຕກໍຄືວ່າ ມີຄຳວ່າແຕ່ເຂົ້າມາ. ສຸດທ້າຍກໍຄືວ່າການອັດສະຈັນເລີ່ມຕົ້ນຢູ່ທີ່ຫົວໃຈຂອງພີ່ນ້ອງ. ໃຫ້ພີ່ນ້ອງໄດ້ຫຼັບຕາລົງເນາະ, ດຽວເຮົາຈະອະທິຖານດ້ວຍກັນ. ຖ້າໃນເຊົ້າມື້ນີ້ພະເຈົ້າໄດ້ຊົງມີແຜນການສຳລັບຊີວິດຂອງພີ່ນ້ອງ, ຖ້າໃນເຊົ້າມື້ນີ້ພະເຈົ້າໄດ້ຕັກກັບພີ່ນ້ອງໃນໃຈຂອງພີ່ນ້ອງ ໃນບາງສິ່ງບາງຢ່າງທີ່ພະເຈົ້າເອງຕ້ອງການໃຫ້ເຮົາໄດ້ເຮັດ, ເຮົາອາດຈະມີເຫດຜົນຂອງເຮົາ, ເຮົາອາດຈະມີເຫດຜົນຂອງເຮົາຫຼາຍຢ່າງ, ເຮົາອາດຈະຮູ້ສຶກວ່າບໍ່ພ້ອມ, ເຮົາອາດຈະຮູ້ສຶກເໝືອນກັບວ່າເຮົາບໍ່ມີການສຶກສາສູງ, ເຮົາອາດຈະຮູ້ສຶກເໝືອນກັບວ່າເຮົາມາຈາກບ້ານປ່າຂາດອນ, ມາຈາກບ້ານນອກບ້ານນາ, ເຮົາອາດຈະມີຄວາມຮູ້ສຶກແບບນັ້ນ. ແຕ່ຖ້າພະເຈົ້າກ່າວກັບໃຈຂອງພີ່ນ້ອງລາວວ່າ ຢາກໃຫ້ພີ່ນ້ອງໄດ້ເຮັດບາງສິ່ງບາງຢ່າງເພື່ອພະເຈົ້າ, ໃຫ້ພີ່ນ້ອງເວົ້າເໝືອນກັບເປໂຕທີ່ບອກວ່າ ແຕ່ຂ້ານ້ອຍຈະເຮັດຕາມ. ພະເຈົ້າພະອົງ, ລູກນ້ອມນະມັດສະການພະເຈົ້າ, ລູກຂອບຄຸນພະອົງເຈົ້າສຳລັບເຊົ້າມື້ນີ້ພະອົງ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະເຈົ້າທີ່ພະເຈົ້າໄດ້ຊົງໜູນໃຈຊີວິດຂອງຂ້າພະອົງເຈົ້າທັງຫຼາຍ. ໃນການຕິດຕາມພະອົງນັ້ນບໍ່ແມ່ນເລື່ອງງ່າຍພະເຈົ້າພະອົງ. ອຸປະສັກທີ່ສຳຄັນບໍ່ແມ່ນສິ່ງທີ່ຢູ່ຂ້າງນອກ, ແຕ່ແມ່ນຫົວໃຈຂອງພວກຂ້າພະອົງເຈົ້າເອງ. ຫົວໃຈທີ່ບໍ່ເຊື່ອຟັງ, ຫົວໃຈທີ່ດື້ດຶງ, ຫົວໃຈທີ່ບໍ່ຍອມຈຳນົນ, ຫົວໃຈທີ່ເຫັນແກ່ໂຕ. ພະເຈົ້າພະອົງ, ປ່ຽນຫົວໃຈຂອງຂ້າພະອົງເຈົ້າໃໝ່. ປ່ຽນຫົວໃຈຂອງຂ້າພະອົງໃຫ້ເປັນຫົວໃຈແຫ່ງການເຊື່ອຟັງພະອົງ, ເຊື່ອຟັງໃນຖ້ອຍຄຳຂອງພະອົງ. ລູກຂອບຄຸນພະເຈົ້າພະອົງສຳລັບເຊົ້າມື້ນີ້ພະອົງ. ຂໍມອບເຊົ້ານີ້ເປັນການຊົງນຳພາທີ່ມາຈາກພະເຈົ້າ. ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາແມນ.